ແລ້ວເປັນຈັ່ງໃດມາຈັ່ງໃດ ຄືຈັ່ງໃດ ຄືວ່າໄປເຮັດວຽກຢູ່ຄ້າຍມວຍ? ເຮົາເບື່ອວຽກເກົ່າໆນະ. ແມ່ນບໍ່? ບໍ່ແມ່ນອົກຫັກລະລາອອກບໍ? ຫຶ? ອົກຫັກຫັ້ນນະ ກະແມ່ນຢູ່. ແມ່ນຢູ່ຊັ້ນບໍ? ຫຼືວ່າບໍ່ແມ່ນໄປມັກນັກມວຍບໍ? ຄັນຊິມັກນັກມວຍນະ ມັກເຈົ້າຂອງຄ້າຍມວຍ ຫຼືບໍ່ຊັ້ນກະຄູສອນມວຍດີກວ່າ. ແມ່ນເດ້ເນາະ ຄູສອນມວຍ ຈັ່ງຊິໄດ້ສອນມວຍປ້ຳໃຫ້ເຮົາທຸກຄືນ. ແລ້ວເຈົ້າເດ ເປັນຈັ່ງໃດ ເຮັດວຽກຢູ່ນີ້? ໂອ້ຍ ດີ ຢູ່ນີ້ນະ ດີຫຼາຍ. ໂອ້ຍ ຢູ່ນີ້ຫັ້ນນະ ມີທັງອາຫານທ້ອງ ອາຫານຕາ. ໂອ້ຍ ແຕ່ລະມື້ແຕ່ລະວັນມີແຕ່ຕ່າງປະເທດມາເລາະຊື້ເຄື່ອງ. ສົມພໍແຫຼະເນາະ. ເອື້ອຍຫັ້ນນະ ບໍ່ຄືໂຕດອກ. ຢູ່ນີ້ນີ້ດີໆ. ຫວາ ຊິຖ້າເບິ່ງເດີ. ປານໃດຊິລວຍ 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 ຖ້າໃຫ້ຟ້າຊ່ວຍກະບໍ່ຊ່ວຍຈັກທີ ຈະເຮັດຈັ່ງໃດລະເນາະບັດນີ້ ຖ້າແຕ່ລະປີກະຍັງຄືເກົ່າ. ປານໃດຊິລວຍ ປານໃດຊິລວຍ ປານໃດຊິລວຍ. ອາຈານຊິສອນຕໍ່ຢູ່ອັນນີ້ ເອີ ສອນ ເອົາຕໍ່. ໄປ ໄປ. ທີ່ຮັກ ຂໍຖາມໄດ້ບໍ່? ຂ້ອຍບໍ່ເຂົ້າໃຈ ຂ້ອຍບໍ່ເຂົ້າໃຈ ຂ້ອຍບອກເຈົ້າຫຼາຍເທື່ອແລ້ວ ເປັນຫຍັງຈຶ່ງບໍ່ຟັງຂ້ອຍ ວ່າເຮັດຄ້າຍມວຍນີ້ ມີແຕ່ເຈັ້ງໆໆ ໝົດເງິນຈັກລ້ານແລ້ວ ເວົ້າມາເລີຍໃຈຫາຍ. ໂອ້ຍ ເມຍເອີຍ ເມຍ ຂໍເວລາຈັກ 1 ປີເດີແທ້ ຄັນບໍ່ໄດ້ຊິເຊົາແນ່ 1 ປີເດີເມຍເດີ. ມັນຊິລອດຈັ່ງໃດ ມັນຊິລອດຈັ່ງໃດ ບອກມາ ມັນຊິລອດຈັ່ງໃດ? ເອີຍ ນີ້ເລີຍຜູ້ທີ່ຈະພາເຮັດໃຫ້ເຮົາລອດ. ແຍ່ລີ້ນປີນຂ້າງຢູ່ນີ້ອີກ. ອ້າຍຂໍສະແດງຄວາມຍິນດີນຳ. ອ້າຍຍິນດີຮັບເຈົ້າເຂົ້າສູ່ເຮັດວຽກຢູ່ຄ້າຍມວຍແຫ່ງນີ້. ຂອບໃຈຫຼາຍໆ ອ້າຍ. ນ້ອງສັນຍາວ່ານ້ອງຊິພະຍາຍາມເຮັດວຽກໃຫ້ດີທີ່ສຸດ ແລະກະຊິບໍ່ໃຫ້ຄ້າຍມວຍເຮົານີ້ຖືກປິດລົງຢ່າງແນ່ນອນ. ຢັບ ໜຶ່ງ ສອງ ກາດຢ່າຕົກ ກາດຢ່າຕົກ ຢັບ ໜຶ່ງ ສອງ. ອາຈານຕັ້ນ ຂໍແນະນຳໃຫ້ຮູ້ຈັກເດີ ນີ້ແມ່ນນ້ອງສາວຕຸກຕາ ຜູ້ທີ່ຈະມາເປັນປະຊາສຳພັນຄົນໃໝ່ໃນຄ້າຍນົບພະລິດເຮົາ. ນີ້ອາຈານຕັ້ນເດີ. ວ້າວ ງາມແບບຊີ້ ຊິບໍ່ໄດ້ລົມບໍ່? ອ້າຍຊື່ປີໂນ່ ເປັນນັກມວຍເກັ່ງທີ່ສຸດຂອງຄ້າຍນີ້. ເກັ່ງແທ້ເກັ່ງວ່າ ຄ້າຍມວຍຊິເກັ່ງກໍຍ້ອນຫົວມຶງນີ້ແຫຼະ. ຫົວໜ້າ ຂ້ອຍມີຫຍັງຊິລົມກັບເຈົ້າ. ໄປ ໄປ ໄປ. ຍິນດີຕ້ອນຮັບເຂົ້າສູ່ໜ້າທີ່ໃໝ່. ໂດຍ ຄັນອ້າຍມີຫຍັງແນະນຳກໍບອກນ້ອງໄດ້ເດີ ຫຼືວ່າອ້າຍຢາກລົມນ້ອງກໍໄດ້ໃດ ເພາະວ່ານ້ອງຫາກໍອົກຫັກມາໃໝ່ໆ ຕອນນີ້ໂສດສະໜິດ. ເວົ້າແນວນີ້ອ້າຍລົມໄດ້ແມ່ນບໍ່? ກໍໄດ້ ຄັນວ່າອ້າຍບໍ່ຖືສາຄົນທີ່ວ່າຫາກໍອົກຫັກມາ. ຊັ້ນອ້າຍຂໍເປີດໃຈລົມເລີຍເດ້. ກາຍະສິດເຟີນີເຈີ ຕອບສະໜອງທຸກຄວາມຄິດເລື່ອງເຟີນີເຈີ. 20 ກວ່າປີທີ່ເຮົາຕອບສະໜອງເຟີນີເຈີຄຸນນະພາບທີ່ຫຼາກຫຼາຍ ພ້ອມການບໍລິການໃຫ້ຄຳແນະນຳດ້ານເຟີນີເຈີ. ບໍ່ວ່າຈະເປັນເລື່ອງນ້ອຍ, ເລື່ອງໃຫຍ່, ເຟີນີເຈີຄົວເຮືອນ, ເຟີນີເຈີສຳນັກງານ, ເຟີນີເຈີຮ້ານອາຫານ ແລະ ໂຮງແຮມ. ຄົບຖ້ວນ, ສະດວກ, ງ່າຍ, ສະບາຍ. ກາຍະສິດເຟີນີເຈີ ບໍລິຫານງານໂດຍທ່ານ ກິດຕິສັກ ຄູຫາທອງ ແລະ ທ່ານນາງ ນະວະລັດ ດວງດາລາ. ພ້ອມໃຫ້ທ່ານສຳຜັດຕົວຈິງທີ່ບ້ານສະຫວ່າງ ເມືອງຈັນທະບູລີ, ຖະໜົນສະຫວ່າງ ໂພນຕ້ອງ. ໂທ 020-7772-8916. ກາຍະສິດເຟີນີເຈີ ຕອບສະໜອງທຸກຄວາມຄິດເລື່ອງເຟີນີເຈີ. ສະໜັບສະໜູນໂດຍ ມິສທີນລາວກ້າວໜ້າ. ກັບບ້ານຈັ່ງໃດ? ເມື່ອກີ້ຄົນຢູ່ບ້ານວ່າຊິມາຮັບ ແຕ່ວ່າບໍ່ໄດ້ມາແລ້ວ ໃຫ້ເມືອເອງ. ໃຫ້ອ້າຍໄປສົ່ງໄດ້ບໍ່? ຂີ່ໄດ້ບໍ່ລົດຈັກນີ້? ຍັງບໍ່ທັນໄດ້ເວົ້າຫຍັງຊ້ຳ. ວ່າແຕ່ບ້ານອ້າຍຢູ່ໃສ? ຢູ່ແຖວດຽວກັບຕຸກຕາຫັ້ນແຫຼະ. ຖາມແທ້ ມື້ເຊົ້ານີ້ເວົ້າໂສດແມ່ນແທ້ບໍ່? ແມ່ນແທ້. ທີ່ເວົ້າມາຫັ້ນນະ ບໍ່ໄດ້ໃຫ້ທ່າເດ້. ອ່ອຍຊື່ໆ. ໄປຊັ້ນ ອ້າຍຊິໄປສົ່ງ. ໄປ. ຕຸກຕາຢູ່ກັບໃຜຊັ້ນ? ຢູ່ກັບພໍ່ເຖົ້າ, ພໍ່ແມ່ຢູ່ຕ່າງແຂວງພຸ້ນນະ. ພໍ່ເຖົ້າ ເຈົ້າຊິໄປໃສ? ໂອ້ຍ ພໍ່ເຖົ້າມາແຕ່ນາ ຮ້ອນ ຮ້ອນ ຮ້ອນຫຼາຍ. ອີ່ຫຍັງນີ້ ເຈົ້າຄືເອົາສິ້ນມານຸ່ງ? ຮະ? ຕຸກຕານີ້ສາຍຕາບໍ່ດີອີກລະ ເລອະເລືອນແລ້ວ ຄວາມຈຳເຈົ້ານີ້ນະ. ສິ້ນຈັ່ງໃດ ອັນນີ້ແມ່ນຜ້າສະໂລງພໍ່ເຖົ້ານະນີ້ນາ. ໂອ້ຍ ເຈົ້ານີ້ເນາະ ນັບມື້. ຕຸກຕາ ໃຜມາສົ່ງຕຸກຕາ? ອໍ ພໍ່ເຖົ້າຈື່ໄດ້ແລ້ວ ເຖົ້າແກ້ວເນາະ. ບໍ່ເຫັນດົນນີ້ ຂາວຂຶ້ນໄດ໋ຫຼານນີ້ນະ. ບໍ່ແມ່ນແກ້ວ ພໍ່ເຖົ້າ. ໂອ້ຍ ເຈົ້ານີ້ເນາະ ອັນນີ້ອ້າຍຕັ້ນ ເພື່ອນຮ່ວມງານເຮົາ. ແມ່ນແລ້ວ ເຮົາຊື່ຕັ້ນ ບໍ່ແມ່ນແກ້ວ. ເວົ້າແຮງໆ ຫູລາວບໍ່ດີ. ເຮົາຊື່ຕັ້ນ ບໍ່ແມ່ນແກ້ວ. ສາຍຕາບໍ່ດີຍັງຫູບໍ່ດີເນາະພໍ່ເຖົ້ານີ້. ແກ້ວແມ່ນໃຜລະ? ໂອ້ຍ ຢ່າໄປສົນໃຈລາວ ລາວຈັ່ງຊີ້ແຫຼະ ຫຼົງໆລືມໆ ຕາກໍບໍ່ດີ ຫູກໍອຶງ. ພໍ່ເຖົ້ານີ້ຄືບໍ່ໃສ່ແວ່ນຕາແດ່ພໍ່ເຖົ້າ? ແມ່ເຖົ້າ ຫາແມ່ເຖົ້າກ່ອນ ແມ່ເຖົ້າຢູ່ໃສລະນີ້? ແມ່ເຖົ້າຢູ່ທາງໃດລະນີ້? ໂອ້ຍ ຊີ້ແຫຼະ ລາວກໍເປັນຈັ່ງຊີ້ແຫຼະ. ບໍ່ຕອບເລີຍ. ເວົ້າແນວໜຶ່ງ ເປັນແນວໜຶ່ງ. ເປັນແຮງກ່ອນບໍ? ເອົາເປັນແຮງກ່ອນ. ດີເຫຼືອເກີນ. ໃຫ້ຊ່ອຍບໍ່? ອ້າວ ເອື້ອຍຍ້ອຍ. ບໍ່ໄດ້ຊື່ຍ້ອຍ ຊື່ລູຊິສ. ລູຊິສ? ລູຊິສ ມິສທີນລາວ. ໃສວ່າຊິບໍ່ປ່ຽນວຽກ? ບໍ່ໄດ້ປ່ຽນ ຮັບຈັອບພິເສດຊື່ໆ ມາເປັນສາວມິສທີນ. ຫວາ? ແມ່ນ. ຍັງ ເຈົ້າເອື້ອຍຮັກ ອັນນີ້ເອື້ອຍຍ້ອຍ ອຸ້ຍ ເອື້ອຍລູຊິສ ມິສທີນລາວ. ສະບາຍດີ ຊື່ຫຍັງນໍ? ຊື່ຕັ້ນ. ແຟນຫວາ? ກຳລັງລົມຢູ່ ບໍ່ຮູ້ວ່າຊິໄດ້ບໍ່. ອຸ້ຍ ຊິບອກ ຮັບຮອງໄດ້ແນ່ນອນ. ຈັ່ງໃດ? ຈັດໄປ ຕ້ອງເສີມຄວາມງາມເຂົ້າໄປ ຜິວພັນຜ່ອງໃສ ອັນນີ້ເລີຍ ນີ້ເລີຍ ແຖມດ້ວຍແປ້ງ ຕົບໆໆໆໆ ອຸ້ຍ ຮັບຮອງຈັ່ງຊີ້ໂລດ ໜ້າເຮົາ ກີດຕາເຂົ້າໄປ ປິງໆໆ ງາມບໍ່ໃຫ້ວ່າ ເພີ່ມສະເໜ່ດ້ວຍລິມຝີປາກ ຮັບຮອງໄດ້ແນ່ນອນ. ໄດ້ແທ້ບໍ່? ໄດ້ແທ້. ເອົາໝົດນີ້ເລີຍອະ. ເຊີນເລີຍ ເຊີນເຄົາເຕີເລີຍເດີ. ແມ່ເຖົ້າ ມື້ນີ້ເຈົ້ານຸ່ງຊຸດນີ້ງາມໆ ພໍ່ເຖົ້າຈະອ່ານໜັງສືພິມໃຫ້ຟັງເດີ. ພໍ່ເຖົ້າ ພໍ່ເຖົ້າ ໄອ້ຕັ້ນມາຫຍັງ? ສະບາຍດີ ແກ້ວເນາະ. ໄອ້ຕັ້ນ ໄອ້ຕັ້ນ. ຕັ້ນເນາະ ເອີ ຕັ້ນເນາະ. ນີ້ ເຮົາຊື້ເສື້ອມາຝາກ ເບິ່ງດູ ສີສັນສົດໃສປານໄວລຸ້ນເລີຍ ມັກບໍ່? ສີຄືເປັນຈືດໆແທ້ກໍ ບໍ່ເໝາະກັບໄວລຸ້ນຄືພໍ່ເຖົ້າຕິ. ຕາບໍ່ດີອີກເດ້ເຈົ້ານີ້ພໍ່ເຖົ້າ. ພໍ່ເຖົ້າ ເຮົາຊື້ມາຝາກ. ອີ່ຫຍັງລະນີ້? ດີຄອນແທັກ. ໂອ້ ພໍ່ເຖົ້າບໍ່ກິນຊັອກໂກແລັດໃດ໋. ບໍ່ແມ່ນ ນີ້ແມ່ນຢາດີຄອນແທັກ ເປັນຢາບຳລຸງສາຍຕາ. ເວລາພໍ່ເຖົ້າກິນຈະຊ່ວຍໃຫ້ພໍ່ເຖົ້າສາຍຕາດີຂຶ້ນ ແລ້ວກໍອ່ານໜັງສືໄດ້ສະບາຍເລີຍ. ດີຄອນແທັກ. ເອົ້າ ແລ້ວເສື້ອເຮົາຊື້ມາຕ້ອນນີ້ບໍ່ສົນໃຈເລີຍເນາະ. ໄດ້ແລ້ວກໍໄປເລີຍ. ບໍ່ວ່າຈະຂຶ້ນເຮືອນໃໝ່, ງານດອງ, ງານລ້ຽງ, ງານສັງສັນ, ທີເຄເຊົາລາວ ມີວົງດົນຕີ ແລະ ນັກຮ້ອງທີ່ມີຊື່ສຽງໄວ້ຄອຍບໍລິການໃນຮູບແບບເອເລັກໂທນ, ໂຟກຊອງ. ສົນໃຈຕິດຕໍ່ພວກເຮົາໄດ້ເລີຍໄດ້ທີ່ເບີໂທ 020 7878 3222 ກັບ ທີເຄເອເລັກໂທນ ແລະ ໂຟກຊອງ. ໜຶ່ງ ສອງ ກາດຢ່າຕົກ ກາດຢ່າຕົກ ຍົກກາດ ຍົກກາດ ກາດຢ່າຕົກ ຍົກກາດ ຍົກກາດ ຍົກກາດບັງ ໂອເຄ ກາດຢ່າຕົກ. ຕຸກຕາ ເປັນຫຍັງຄືບໍ່ບອກນ້ອງຟ້າແຕ່ດົນ ວ່າຄ້າຍນີ້ມີຜູ້ບ່າວຫຼໍ່? ບໍ່ນັ້ນນ້ອງຟ້າມາແຕ່ດົນແລ້ວ. ເຫັນຈັ່ງຊີ້ລະ ລາວວ່າຈັ່ງໃດລະ ເລື່ອງສະປອນເຊີ? ບໍ່ມີບັນຫາ ເພາະວ່າການໂຄສະນາຂອງເຮົານະ ກ່ຽວກັບການອອກກຳລັງກາຍຢູ່ແລ້ວ. ບໍ່ແມ່ນມັກນັກມວຍບໍ? ເວົ້າປານເຈົ້າຂອງບໍ່ມັກນີ້ແຫຼະ. ເບິ່ງດູຫັ້ນ ກ້າມເປັນມັດໆ. ວ້າວ ອ້າຍຕັ້ນ ດຽວນ້ອງຟ້າ ອັນນີ້ແມ່ນອ້າຍຕັ້ນເນາະ ຜູ້ຝຶກຄ້າຍມວຍເຮົາ ແລ້ວກະອັນນີ້ປີໂນ່ ນັກມວຍເບີໜຶ່ງຂອງຄ້າຍເຮົາເລີຍ. ນແນວໃດ ຫຼໍ່ຢູ່ບໍ່? ຕຸກຕາ. ໂດຍ. ເຮົາກໍຮູ້ຈັກກັນມາໄລຍະໜຶ່ງແລ້ວ. ຕຸກຕາຄິດວ່າແນວໃດ ຖ້າອ້າຍຊິຂໍຕຸກຕາເປັນແຟນ? ຍຸກ 4G ແລ້ວເດ້ເນາະ ອີ່ຫຍັງມັນກະໄວໆແຫຼະ. ຮູ້ຈັກກັນບໍ່ຮອດເດືອນ ຂໍເປັນແຟນລະ. ກະຖາມກ່ອນ ຖ້າບໍ່ໄດ້ອ້າຍກະຊິຖ້າ. ແຕ່ບາງຄັ້ງຄວາມຮັກກະບໍ່ຕ້ອງໃຊ້ເວລາເດ້ ຖ້າຄວາມຮູ້ສຶກບອກວ່າແມ່ນ ກະຄືແມ່ນ. ຕົກລົງຊັ້ນນະ. ໂອ້ຍ ດຽວນີ້ຄວາມຮັກມັນໄວປານນີ້ພີ້ຫວາ. ບັດເຮົານາ ບໍ່ມີໃຜເລີຍ. ໃຜວ່າປີໂນ່ບໍ່ມີໃຜ? ຢ່າງໜ້ອຍປີໂນ່ກໍມີນ້ອງຟ້າຄົນງາມ ທີ່ຢູ່ຄຽງຂ້າງປີໂນ່ຕະຫຼອດໄປ. ນ້ຳ ໄອ້ຕັ້ນ. ຂອບໃຈ. ເມື່ອຍບໍ່? ທຳມະດາ ມີຕຸກຕາອ້າຍບໍ່ເມື່ອຍ. ປາກຫວານ. ອາຈານຕັ້ນ ອາຈານຕັ້ນເອີຍ ຂ່າວດີ ຄ້າຍເຮົາຊິໄດ້ນັກມວຍຜູ້ໃໝ່ມາເສີມທັບແລ້ວ. ແມ່ນໃຜຫົວໜ້າ? ເພັດເມືອງເໜືອ. ຕຸກຕາຮູ້ຈັກຊະບໍ? ຮູ້ຈັກແຫຼະໄອ້ຕັ້ນ ຄົນບັກດັງໆ ໃຜຊິບໍ່ຮູ້ຈັກ? ແຊ້ມນ້ຳໜັກ 72 ກິໂລ. ສະບາຍດີ. ຂໍແນະນຳເພັດເມືອງເໜືອ. ຂໍຝາກເນື້ອຝາກຕົວກັບທຸກຄົນແດ່ເດີ. ຍິນດີຕ້ອນຮັບເຂົ້າສູ່ຄ້າຍມວຍນົບພະລິດ. ເຮັດຈັ່ງໃດພາທີມງານມາກິນເຂົ້າຮ້ານຫຼູຫຼາປານນີ້ ມີເງິນຈ່າຍຫວາ? ເງິນຫຼາຍຫວາ? ມີເມຍ ເມຍສຸດທີ່ຮັກເອີຍ ຜົວເຊັກແລ້ວມັນບໍ່ແພງ ຮ້ານນີ້ນະ ລາຄາຖືກກວ່າຢູ່ບ່ອນອື່ນເດ້. ບັນຍາກາດກະດີ ເຫັນບໍ່? ອາຫານກະແຊບໆ ບໍ່ແພງ ບໍ່ແພງ. ເອົາ ເຊີນກິນ ເຊີນກິນ. ຕ້ອນຮັບແດ່ແມ້ ເພັດເມືອງເໜືອກັບຕຸກຕານີ້ນະ ມາຢູ່ນຳເຮົາ. ຄຶດເອົາ ເງິນຊິໄຫຼມາເທມາແລ້ວ. ໄຫຼຢູ່ໃສ? ທຸກມື້ນີ້ມີແຕ່ໄຫຼອອກ. ມື້ນີ້ໃຜລ້ຽງ? ກະເຈົ້າຫັ້ນແຫຼະເນາະລ້ຽງເນາະ. ເອົາ ກິນ ກິນ ແຊບໆ ເຊີນ ເຊີນ ຂໍເຊີນ ເຊີນ. ມາ ມື້ນີ້ເຮົາພານ້ອງຟ້າ ສະປອນເຊີລາຍໃຫຍ່ເຮົາມານຳ ຫົວໜ້າເຮົາຕ້ອງຈັດເຕັມເດີ. ໄດ້ເລີຍ ນ້ອງຟ້າຄົນງາມ ຕາມສະບາຍເດີ. ເອົາ ປີໂນ່ ເທກແຄແຟນໂຕແດ່ໄວ. ຮະ? ເທກແຄແຟນໂຕ. ໃຜວ່າເຮົາເປັນແຟນກັບຟ້າ? ເອີຍ ຊິມີໃຜວ່າ ເຮົາຮູ້ກັນໝົດຄ້າຍ ມື້ສວຍກໍໄປນຳກັນ ນັ້ນໆໆ ໄວ. ກະໄວຄືກັບຄູ່ຫົວໜ້າຫັ້ນແຫຼະ. ຮ້ານອາຫານເບນຈິນກຸ້ງເຜົາສາຂາ 2 ນາໄຊ ຍິນດີຕ້ອນຮັບ. ຂາດຕົກບົກຜ່ອງຫຍັງບອກໄດ້ເດີ. ເອົ້າ ເອື້ອຍຍ້ອຍ ອຸ້ຍ ລືມໆ ເອື້ອຍລູຊິສ. ອຸ້ຍ ບໍ່ໄດ້ຊື່ລູຊິສ. ຮັບຈອບ ຮັບຈອບ ເສົາອາທິດ ມາຮັບແຂກ VIP ໃຫ້ເພິ່ນ. ປ່ຽນວຽກວ່າຊັ້ນຊະ. ປານນັ້ນວ່າຊິບໍ່ປ່ຽນ ລະປ່ຽນຊື່ນຳບໍ່ນີ້? ປ່ຽນ. ຊື່ຫຍັງອີກບາດນີ້? ລິນປິງ. ຕາມສະບາຍເດີ ລູກຄ້າທີ່ໜ້າຮັກ. ຂ້ອຍຄິດວ່າຊື່ລິນຈີ. ອະໄລກໍ? ຂ້ອຍຄິດວ່າຊື່ລິນຈີ. ເອີ ເວົ້າລະເພັດເມືອງເໜືອຄືຍັງບໍ່ມາປານນີ້ເນາະ? ອັນ ດຽວຈະໄປເຂົ້າຫ້ອງນ້ຳແປັບໜຶ່ງເດີ. ແຊບ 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 ແຊບ. ທຸກຄົນກຳລັງຖ້າເຈົ້າຢູ່. ຂ້ອຍບໍ່ຢາກຂຶ້ນໄປ ເຫັນເຈົ້າກັບລາວຢູ່ນຳກັນ. ພວກຂ້ອຍເປັນແຟນກັນ. ຂ້ອຍເຊື່ອວ່າຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ທີ່ນັ້ນ ແລ້ວຂ້ອຍກໍຊິເຮັດໃຫ້ມັນໄດ້. ອ້າວ ມາໄດ້ຈັ່ງໃດ? ພໍດີວ່າເພິ່ນຈັດງານລ້ຽງຕ້ອນຮັບຢູ່ຄ້າຍມວຍ ກໍເລີຍວ່າມາກິນສາມັກຄີນຳເພິ່ນ. ຟັງເບິ່ງນີ້ຄືຊິມ່ວນເນາະ ໄປນຳໄດ້ຢູ່ຫວາ? ສຳລັບຄົນງາມຄືເຈົ້າ ຂ້ອຍຍິນດີຕ້ອນຮັບສະເໝີ. ໄປບໍ່ລະ? ເວົ້າຫຍອກຊື່ໆ ຄືກິນເຂົ້າອີ່ມແລ້ວ ຄັນກັບໄປກິນອີກຫັ້ນນະ ມັນກໍບໍ່ແຊບດອກ ຂອງເຄີຍກິນມາແລ້ວຫັ້ນນະ. ອີກຢ່າງກະຊິໄປລົງວຽກຕໍ່ແລ້ວ. ໂຊກດີເດີຊັ້ນນະ. ໂອ້ ນີ້ເດ້ ມາເດ້ ໝໍນີ້ ຄືມາຊ້າແທ້ມື້ນີ້. ເອົາ ໃໝ່ເດ້ນີ້ ໃໝ່ ໃໝ່ເດີ ໃໝ່ເດີ ໃໝ່ເດີເຈົ້າ. ເອົາ ຕາມສະບາຍ ຕາມສະບາຍ. ໂອ້ ນີ້ເດ້ ຕຸກຕາມາເດ້ເດ້. ເອົາ ເຊີນເລີຍທຸກຄົນ ຕາມສະບາຍ ມາ ມາ ມາພ້ອມໜ້າກັນແລ້ວ ແຊບໆ ກິນ ກິນເລີຍ. ເຮັດເມືອງເໜືອຮູ້ໄດ້ແນວໃດ? ອ້າຍຕັ້ນ, ການທີ່ເຮົາສົນໃຈໃຜຄົນໜຶ່ງ ເຮົາຕ້ອງໃສ່ໃຈ ແລະ ຮູ້ໃຈເຂົາເຈົ້າ ເລື່ອງເລັກໆນ້ອຍໆກໍຕາມ. ແມ່ເຖົ້າ, ພໍ່ເຖົ້າຊິອາບນ້ຳໃຫ້ເດີແມ່ເຖົ້າເດີ. ໂອ້ຍ ພໍ່ເຖົ້າ! ເຈົ້າເຮັດຫຍັງນີ້? ຕຸກຕາ, ພໍ່ເຖົ້າຊິຫອມແມ່ເຖົ້ານີ້ນະ ມາຂັດຈັງຫວະເຮັດຫຍັງ? ມັນບໍ່ແມ່ນ. ມາ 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 ເອົາມ້ຽນ ເອົາມ້ຽນ. ໂອ້ຍ ແມ່ເຖົ້າ. ໂອ້ຍ ຫຼິ້ນອີ່ຫຍັງຂອງເຈົ້ານີ້? ຕຸກຕາ, ເອົາເສື້ອພໍ່ເຖົ້າມານຸ່ງເຮັດຫຍັງ? ເສື້ອເຮົາ ເຄື່ອງຜູ້ຍິງ ມັນບໍ່ແມ່ນເຄື່ອງເຈົ້າ. ໂອ້ຍເນາະ. ເອົ້າ ຕຸກຕານີ້ບໍ່ຈື່ບໍ່ຈຳຫຍັງເນາະ ຕຸກຕາເນາະ. ຮັລໂຫຼ ໂດຍ ຢູ່ກັບພໍ່ເຖົ້າຢູ່. ເຈົ້າກິນແລ້ວຫວາ ຢາດີຄອນແທັກຫັ້ນນະ? ພໍ່ເຖົ້າຊິໄປຊື້ເສື້ອໃໝ່ໆ ງາມໆ ມານຸ່ງ. ໂດຍ ໂດຍ ດຽວເຮົາພາໄປຊື້ເນາະ. ຢູ່ກັບພໍ່ເຖົ້ານີ້ແຫຼະ. ແມ່ເຖົ້າກໍຊິໄປຄືກັນ. ສະໜັບສະໜູນໂດຍ ມິສທີນລາວກ້າວໜ້າ. ໜຶ່ງ ສອງ ໜຶ່ງ ສອງ ຢັດ ໜຶ່ງ ສອງ ໜຶ່ງ ສອງ ຢັນມາ ເຕະມາ ຢັນມາ ຢັດ ຢັດ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ຢັດ ຢັດ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ຢັນ. ໂອ້ ຂໍໂທດ ຂໍໂທດ ອ້າຍຕັນ ນ້ອງລືມ. ໂອ້ ໝໍນີ້ ພໍກັນ ພໍກັນ ມື້ນີ້ໄປ ໄປກິນເຂົ້າ ພໍລະ. ຕຸກຕາ ມື້ອື່ນຂ້ອຍຊິພາໄປຫຼິ້ນເດີ. ຂ້ອຍມີແຟນແລ້ວເດ້ ເຈົ້າເຮັດຈັ່ງຊີ້ເພື່ອຫຍັງ? ບໍ່ຕ້ອງເວົ້າຍາວ ສັ້ນໆ ພໍໃຈ. ທີ່ຮັກ ຂໍຖາມໄດ້ບໍ່? ຕຸກຕາ ເພັດຢາກເປັນຄົນດູແລຕຸກຕາເອງ. ເພັດສັນຍາວ່າຈະມີພຽງເຮົາສອງຄົນ. ເພັດ ມັນໄວໂພດ. ເຈົ້າກໍຮູ້ວ່າຕອນນີ້ຂ້ອຍຄົບກັບອ້າຍຕັ້ນຢູ່. ເຈົ້າໃຫ້ເວລາຂ້ອຍແດ່. ຕຸກຕາເປັນຫຍັງ? ອ້າຍຕັ້ນ ຂ້ອຍມີຫຍັງຊິບອກເຈົ້າ. ເຮົາເລີກກັນເຖາະ. ອ້າວ ຕຸກຕາ ເວົ້າດີໆແມ້. ອ້າຍບໍ່ມັກໄດ້ເວົ້າຫຍອກແນວນີ້ນະ. ບໍ່ໄດ້ເວົ້າຫຍອກ ເວົ້າແທ້ໆ. ບໍ່ຢາກເຊື່ອເລີຍວ່າ ເຮົາເລີກກັນ. ບໍ່ ຕຸກຕາ ອ້າຍບໍ່ເລີກ. ອ້າຍເຮັດຫຍັງຜິດ? ບອກອ້າຍໄດ້ບໍ່? ອ້າຍຊິໄດ້ປັບປຸງແກ້ໄຂ. ມັນບໍ່ແມ່ນຄວາມຜິດເຈົ້າ. ມັນແມ່ນຄວາມຜິດຂ້ອຍ. ຂ້ອຍຮູ້ແລ້ວວ່າຂ້ອຍຮັກເຈົ້າແບບນັ້ນບໍ່ໄດ້ ເພາະວ່າຂ້ອຍມີຄົນອື່ນທີ່ຮັກຫຼາຍກວ່າ. ແມ່ນໃຜ? ມັນແມ່ນໃຜ? ລາວຊິແມ່ນໃຜມັນບໍ່ສຳຄັນ. ສຳຄັນກໍຄືຂ້ອຍຮັກລາວ. ໂຊກດີເດີອ້າຍຕັ້ນ. ຂ້ອຍຍັງເປັນນ້ອງອ້າຍສະເໝີ. ຂໍຖາມໄດ້ບໍ່? ຢາກຂໍຖາມຄວາມໃນໃຈ ກັບຂ້ອຍທີ່ເປັນແຟນໃໝ່ ແຕ່ແຟນເກົ່າກໍຍັງຊິດໃກ້ ຢາກຖາມເຖິງຄວາມໃນໃຈ ເຈົ້າຄິດອີ່ຫຍັງ? ບໍ່ຮູ້ຊິຕອບຄຳຖາມຈັ່ງໃດ ເມື່ອຫົວໃຈຂ້ອຍເປັນແບບນັ້ນ ແຟນເກົ່າຂ້ອຍກໍຍັງຮັກ ແຟນໃໝ່ກໍຍັງຕ້ອງການ ທັງສອງທາງນີ້ມັນຄືຄົນຂອງໃຈ ແຟນເກົ່າເຈົ້າກໍຍັງຮັກ ແຟນໃໝ່ເຈົ້າກໍຕ້ອງການ ເລືອກສອງທາງແບບນັ້ນຄືຄົນຫຼາຍໃຈ ຂ້ອຍເອງກໍຍັງບໍ່ຮູ້ວ່າຊິເລືອກທາງໃດ ມີຂ່າວດີຊິມາບອກເດີ ຂ່າວດີຫຍັງຫົວໜ້າ? ຕຸກຕາລາວໄດ້ມາລາອອກແລ້ວ ຕຸກຕາລາອອກ? ແມ່ນແລ້ວ ມັນດີບໍ່ເດຫົວໜ້າ? ເອີ ບໍ່ຊ້ອມເລີຍມື້ນີ້ ອາຈານຕັ້ນ ມີສົ້ມໝູບໍ່? ສົ້ມປາກ ຄວາມຮັກພຽງເສດສ່ຽວ ທາງດຽວຄືຈົບ ໂອ້ຍ ຕຸກຕາອອກແລ້ວ ຕຸກຕາໄປແລ້ວ ບໍ່ຢູ່ແລ້ວ ຕຸກຕາໄປແລ້ວ ບໍ່ຢູ່ແລ້ວເດີ ໃສຕຸກຕາໄປໃສ? ບໍ່ຢູ່ແລ້ວ ໄປໃສ? ອອກບໍ່ຢູ່ ເຊົາແລ້ວ ໄປເບິດແລ້ວ ບໍ່ ໃສກໍຊິວ່າເຮັດໃຫ້ຮັ່ງໃຫ້ມີ ມັນມີຢູ່ໃສ? ເບາະ ໄປໃສ? ບໍ່ຢູ່ແລ້ວ ເຊົາແລ້ວ ຄຳນີ້ໄປໃສເບິດ? ຮະ? ຄຳກໍເບິດແລ້ວ ໄປເຮັດຫຍັງຄຳນີ້? ເບິດແລ້ວ ໄປໃສ? ໝົດຢູ່ໃສ? ກິນຢູ່ນອກເບິດແລ້ວ ດີແຕ່ໄປຢູ່ນອກເບາະ ດີແຕ່ໄປເຮັດຫຍັງຢູ່ນອກເບາະ? Oh no! Yahoo! Wow! ເຈົ້າປ່ຽນໄປກໍຮູ້ ເມື່ອເຈົ້າແອບມີເຂົາມາຕັ້ງນານ ຂ້ອຍຕ້ອງທົນຄວາມທໍລະມານ ໄປກັບການກະທຳຂອງເຈົ້າ ບໍ່ບອກຂ້ອຍກໍຮູ້ ວ່າຕ້ອງການຊິໄປ ໃຈຈະຂາດ ຕຸກຕາ ເຈົ້າຊິໜີຄວາມຈິງໄປຕະຫຼອດບໍ່ໄດ້ດອກ. ປານໃດເຈົ້າຊິເປີດເຜີຍເລື່ອງຂອງເຮົາສອງຄົນ? ໃຫ້ເວລາໄອ້ຕັ້ນແດ່. ຖ້າລາວຮູ້ ລາວຊິຮູ້ສຶກແນວໃດ? ວ່າຄົນທີ່ຂ້ອຍຮັກ ແມ່ນເຈົ້າ. ຄວາມຮັກມັນຫ້າມກັນບໍ່ໄດ້ດອກ. ວ່າວັນນີ້ຄົນທີ່ເຄີຍຮັກ ຢາກຈະພັກ ແລະ ຈົບທຸກເລື່ອງລາວ ຄວາມເລິກເຊິ່ງທີ່ຜ່ານມາໃນວັນນີ້ບໍ່ມີຄ່າອີກແລ້ວ ກໍເປັນພຽງຄົນທີ່ເຄີຍຮັກ ເປັນໄດ້ພຽງທີ່ເຄີຍພັກໃຈ ໂດນແລ້ວວ່າທີ່ລັກຄົບກັນກັບຕຸກຕາ. ເຈົ້າກໍຮູ້ຢູ່ວ່າອ້າຍກັບຕຸກຕາເປັນແຟນກັນ. ເຮັດກັບອ້າຍແນວນີ້ໝາຍຄວາມວ່າແນວໃດ? ຂ້ອຍຮູ້ວ່າເຈົ້າກັບຕຸກຕາເປັນແຟນກັນ. ແລ້ວເຈົ້າຮູ້ບໍ່ວ່າຂ້ອຍກັບຕຸກຕາເປັນຫຍັງກັນ? ມັນຮອດເວລາແລ້ວທີ່ເຈົ້າຈະຕ້ອງຮູ້ຄວາມຈິງ. ຄວາມຈິງຫຍັງ? ເພັດ ຢ່າເວົ້າໃດ໋ ຢ່າໃດ໋. ມັນຮອດເວລາແລ້ວທີ່ໄອ້ຕັ້ນຈະຕ້ອງຮູ້ຄວາມຈິງ. ຄວາມຈິງຫຍັງ? ເວົ້າມາ. ເຮົາກັບຕຸກຕາຮັກກັນ ແລ້ວທີ່ເຮົາມານີ້ ກໍເພື່ອທີ່ຈະມາງໍ້ລາວ. ມາງໍ້ລາວ ໝາຍຄວາມວ່າແນວໃດ? ກໍໝາຍຄວາມວ່າ ຂ້ອຍກໍເປັນແຟນຕຸກຕາຄືກັນ ແລ້ວທີ່ສຳຄັນ ຂ້ອຍກໍຮູ້ກັບຕຸກຕາມາກ່ອນເຈົ້າອີກ. ຄົນທີ່ມາທີຫຼັງ ຫຼືວ່າມືທີສາມ. ມັນກໍຄືເຈົ້າ. ຮູ້ໄວ້ແດ່. ໄອ້ຕັ້ນ ຢ່າ. ໂດຍ ຄັນອ້າຍມີຫຍັງແນະນຳກໍບອກນ້ອງໄດ້ເດີ ຫຼືວ່າອ້າຍຢາກລົມນ້ອງກໍໄດ້ໃດ໋ ເພາະວ່ານ້ອງຫາກໍອົກຫັກມາໃໝ່ໆ ຕອນນີ້ໂສດສະໜິດ. ຕຸກຕາ ເຈົ້າຢູ່ໃສ? ຢູ່ໃສກໍຢ່າ ບໍ່ຕ້ອງສົນໃຈ. ບໍ່ວ່າເຈົ້າຢູ່ໃສ ຂ້ອຍກໍຈະຕາມເຈົ້າໃຫ້ພົບ. ທີ່ເວົ້າມາຫັ້ນນະ ບໍ່ໄດ້ໃຫ້ທ່າເດ້ ອ່ອຍຊື່ໆ. ເພັດເມືອງເໜືອ. ຕຸກຕາຮູ້ຈັກຊະບໍ? ຮູ້ຈັກແຫຼະ ໄອ້ຕັ້ນ ຄົນບັກດັງໆ ໃຜຊິບໍ່ຮູ້ຈັກ? ໄອ້ຕັ້ນ ການທີ່ເຮົາສົນໃຈໃຜຄົນໜຶ່ງ ເຮົາຕ້ອງໃສ່ໃຈ ແລະ ຮູ້ໃຈເຂົາເຈົ້າ. ເພັດຂໍໂທດ ເຮົາກັບມາຄົບກັນຄືເກົ່າໄດ້ບໍ່? ເພັດຢາກເປັນຄົນດູແລຕຸກຕາເອງ. ເພັດສັນຍາວ່າຈະມີພຽງເຮົາສອງຄົນ. ໄອ້ຕັ້ນ ຂ້ອຍມີຫຍັງຊິບອກເຈົ້າ. ເຮົາເລີກກັນ. ຂ້ອຍຮູ້ແລ້ວວ່າຂ້ອຍຮັກເຈົ້າແບບນັ້ນບໍ່ໄດ້ ເພາະວ່າຂ້ອຍມີຄົນອື່ນທີ່ຮັກຫຼາຍກວ່າ. ລາວຊິແມ່ນໃຜບໍ່ສຳຄັນ. ສຳຄັນກໍຄືຂ້ອຍຮັກລາວ. ຄວາມຮັກມັນຫ້າມກັນບໍ່ໄດ້ດອກ. ຄືເຮັດກັບອ້າຍຈັ່ງຊີ້? ເປັນຫຍັງຄືບໍ່ບອກກັນ? ຂ້ອຍຂໍໂທດ. ຖ້າໄອ້ຕັ້ນຊິຊັງຊິຄຽດຫັ້ນນະ ໃຫ້ໄອ້ຕັ້ນລົງທີ່ຂ້ອຍຄົນດຽວ. ເລື່ອງນີ້ເພັດລາວບໍ່ກ່ຽວ. ຈັ່ງໃດຈັກໜ້ອຍ ໄອ້ຕັ້ນກໍບໍ່ໄດ້ເຫັນໜ້າຂ້ອຍແລ້ວ. ໄອ້ຕັ້ນອະໄພໃຫ້ຂ້ອຍເດີ. ກໍກາຍມາໜາວ ແລະ ເສົ້າໃຈເຫຼືອເກີນ ເມື່ອເຂົາມາຫັນຫຼັງຈາກໄປ ແລະ ກາຍມາໜາວ ແລະ ທີ່ໃຈມັນເຈັບຢູ່ແບບນີ້ ອາດເປັນເພາະເຂົາເມີນໜ້າໜີໄປ ເຮັດໃຫ້ເຮົາທັງເສົ້າ ແລະ ເສຍໃຈ ເມື່ອເຂົາຈາກລາ. ເຈົ້ານັ້ນໄດ້ເດີນຈາກໄປ ສ່ວນຄົນທີ່ຮັກ ແລະ ຈິງໃຈ ມັນສຸດທໍລະມານ. ລໍໃຫ້ເຈົ້ານັ້ນກັບມາຫາ ໃຫ້ທີ່ຮູ້ດີວ່າ ເຂົານັ້ນໝົດເຍື່ອໃຍ ແຕ່ກ່ອນເຄີຍຮັກກັນ ຜູກພັນແສນຫວານ ແຕ່ວັນນີ້ຕ້ອງທໍລະມານ ຢູ່ຄົນດຽວ ກໍກາຍມາໜາວ ແລະ ເສົ້າໃຈເຫຼືອເກີນ ເມື່ອເຂົາມາຫັນຫຼັງຈາກໄປ ແລະ ກາຍມາໜາວ ແລະ ທີ່ໃຈ. ບໍ່ວ່າຈະຂຶ້ນເຮືອນໃໝ່, ງານດອງ, ງານລ້ຽງ, ງານສັງສັນ, ທີເຄຊາວລາວ ມີວົງດົນຕີ ແລະ ນັກຮ້ອງທີ່ມີຊື່ສຽງໄວ້ຄອຍບໍລິການໃນຮູບແບບເອເລັກໂທນ, ໂຟກຊອງ. ສົນໃຈຕິດຕໍ່ພວກເຮົາໄດ້ເລີຍໄດ້ທີ່ເບີໂທ 020-7878-3222 ກັບ ທີເຄ ເອເລັກໂທນ ແລະ ໂຟກຊອງ. ຕຸກຕາຢູ່ໃສ? ຂຽວມາເບິ່ງ ເຂົາຈະຕີມວຍນີ້ນະ, ເຂົາຈະຕີກັນຍັນເຈົ້ານີ້ນະ. ຂຽວມາຄ້າຍມວຍໄວ ໄວ ໄປ. ບໍ່ມີອ້າຍ ບໍ່ມີນ້ອງ ບໍ່ມີລູກສິດ ບໍ່ມີອາຈານ. ມັນສັ່ນສະເທືອນໄປທັງຕົວເລີຍຄືນຄວາມທີ່ ຖະຫຼົ່ມຫົວໃຈອ້າຍນີ້ ຈົນບໍ່ມີແຮງຊິຫາຍໃຈ. ເກີດອີ່ຫຍັງຂຶ້ນນໍ ຄືກະດໍແທ້ເດ້ນ້ອງຫຼ້າ ຈົນເບິດຄຳຊິວ່າ ຢືນກົ້ມໜ້າໄດ້ແຕ່ຮ້ອງໄຫ້. ເກີດອີ່ຫຍັງຂຶ້ນນາ ຄືຈັ່ງວ່າປານແຜ່ນດິນໄຫວ ມັນສັ່ນໄປທັງຫົວໃຈ ເຮັດກັນໄດ້ລົງ. ເປັນຫຍັງຕ້ອງເຮັດເລື່ອງໂງ່ໆແນວນີ້? ຕີກັນຍາດຜູ້ຍິງ ຄິດວ່າເທ່ຫວາ? ຕີກະຕີແບບລູກຜູ້ຊາຍ ຕີຢູ່ເທິງເວທີ ບໍ່ໄດ້ຕີແບບນັກເລງອັນຕະພານ ແລະທີ່ສຳຄັນ ທີ່ເຮັດໄປມັນກໍຄຸ້ມ ເພາະມັນເຮັດໃຫ້ເພັດ ແລະຕຸກຕາກັບຄືນມາ. ແຕ່ກໍຕ້ອງຂອບໃຈອາຈານຕັ້ນ. ຂອບໃຈລາວ. ທີ່ຈິງເພັດສູ້ອາຈານຕັ້ນບໍ່ໄດ້ເລີຍ. ມີຫຼາຍຈຸດທີ່ອາຈານຕັ້ນຍອມ ຈົນເຮັດໃຫ້ເພັດໄດ້ຊະນະ. ອາຈານຕັ້ນເປັນຄົນດີ ແລະເປັນຜູ້ຊາຍທີ່ມີນ້ຳໃຈນັກກິລາ ແລະສິ່ງທີ່ອາຈານຕັ້ນເຮັດ ຮັກແທ້ຄືການໃຫ້. ແລ້ວເຈົ້າເດບໍ່ຮັກແທ້ຫວາ? ຄືບໍ່ເສຍສະຫຼະ? ຂ້ອຍເຮັດແບບຊັ້ນບໍ່ໄດ້. ຂ້ອຍຍອມເປັນຄົນເຫັນແກ່ໂຕ ເພາະສິ່ງທີ່ຂ້ອຍເຮັດໄປ ຂ້ອຍກໍໄດ້ເຈົ້າກັບຄືນມາ. ເພາະຊີວິດນີ້ຂ້ອຍຮູ້ວ່າຂ້ອຍຂາດເຈົ້າບໍ່ໄດ້. ຂ້ອຍຮັກເຈົ້າເດີຕຸກຕາ. ຂ້ອຍເຄີຍຮັກເຈົ້າຫຼາຍເທົ່າໃດ ຄວາມຮັກທີ່ມີກໍຍັງເໝືອນເດີມ. ຂ້ອຍກໍຮັກເຈົ້າຄືກັນ. ຈະປ່ຽນໄປ ໃຫ້ຫົວໃຈເຈົ້າແລ້ວ ຂ້ອຍກໍໃຫ້ເລີຍ ເພື່ອຮັກເຮົາ ເຈົ້າບໍ່ແຄຕໍ່ສິ່ງໃດໆ ເຈົ້າຈະເປັນທຸກລົມຫາຍໃຈ ເຈົ້າເທົ່ານັ້ນທີ່ຂ້ອຍຕ້ອງການ ເຈົ້າເທົ່ານັ້ນເປັນຄົນພິເສດ ຂ້ອຍພ້ອມຈະເປັນໜຶ່ງຄົນທີ່ຢືນຂ້າງກາຍທຸກໆບັນຫາ ແລະບໍ່ ມີເຈົ້າທຸກໆເວລາ ຕໍ່ຈາກວັນນີ້ຈະມີພຽງເຈົ້າຂ້າງກາຍຕະຫຼອດໄປ ໝົດທັງຫົວໃຈ ໝົດທັງຊີວິດ. ສະບາຍດີ ສະບາຍດີອາຈານ. ອ້າວ ຕຸກຕາເດ້. ໂດຍ ສະບາຍດີ. ຫາຍດີແລ້ວບໍ່ເຈົ້າ? ຍັງ ໂອ້ ວ່າຢາກມາຢ້ຽມອາຈານຕັ້ນ. ໂອ້ຍ ພວກໂຕນີ້ມາຊ້າແລ້ວ ອາຈານຕັ້ນລາອອກກັບບ້ານແລ້ວເດ້ ບໍ່ຢູ່ແລ້ວ. ຈັ່ງໃດເພິ່ນກໍມີແນວຝາກໄວ້ນີ້ເດີ ເພິ່ນຝາກໄວ້ໃຫ້ເຈົ້າ. ຕອນຕີມວຍ ອ້າຍໄດ້ຊະນະແລ້ວ ຄືຊະນະໃຈຕົວເອງ. ເພັດລາວເປັນຄົນດີ ລາວສາມາດເບິ່ງແຍງຕຸກຕາໄດ້ດີກວ່າອ້າຍຫຼາຍ. ຂໍໃຫ້ພວກເຈົ້າຮັກກັນຕະຫຼອດໄປ. ເວົ້າແທ້ໄດ໋ ບໍ່ໄດ້ອ່ອຍ. ສູ້ໆ. ທີ່ຮັກ ຂໍຖາມໄດ້ບໍ່? ຢາກຂໍຖາມຄວາມໃນໃຈ ກັບຂ້ອຍທີ່ເປັນແຟນໃໝ່ ມັກແມ່ນບໍ່? ແຕ່ແຟນເກົ່າກໍຍັງຊິດໃກ້ ຢາກຖາມເຖິງຄວາມໃນໃຈ ເຈົ້າຄິດອີ່ຫຍັງ? ຢຽບຕີນທຳໄມ? ມັນຈະຢຽບຕີນ ມັນຢຽບຕີນ ມັນຊິສະແດງໄດ້ຫວາ? ໂອ້ ດຽວ ຍູ້ ແລະທີ່ສຳຄັນ ຈັບມາໃສ່ ຈັບມາໃສ່ ບໍ່ຕ້ອງ ຍູ້ກ່ອນ ບໍ່ ຍູ້ກ່ອນ ຈັບມາໃສ່ເລີຍ ຍູ້ແລ້ວເຮົາຈະເສຍນີ້. ຂ້ອຍຮູ້ວ່າເຈົ້າກັບຕຸກຕາເປັນແຟນກັນ ແລະເຈົ້າຮູ້ບໍ່ວ່າ ແລະເຈົ້າຮູ້ບໍ່? ເບິ່ງໜ້າຜາກເຈົ້າ. ເອົ້າ ມາກ່ຽວຫຍັງກັບຂ້ອຍ? ເຈົ້າຍິ້ມອ່ອນໆ. ຂ້ອຍບໍ່ໄດ້ຍິ້ມ ຂ້ອຍອົມແຂ້ວ. ຫົວຫຍັງ ຄັນເໝັນຫົວຫວາ? ພໍ່ເຖົ້າ ຈະກິນແລ້ວຫວາ ຢາດີຄອນແທັກຫັ້ນນະ ເອົາ. ທີ່ຮັກ ເຈົ້າເລືອກໄດ້ບໍ່? ຢາກຂໍໃຫ້ເຈົ້າເລືອກຈັກທາງ ລະຫວ່າງແຟນເກົ່າຄົນນີ້ ກັບຄົນໃໝ່ທີ່ດີທຸກຢ່າງ ຖ້າເລືອກເຈົ້າຄົນມາທີຫຼັງຈະເປັນຢ່າງໃດ? ແຟນເກົ່າເຈົ້າກໍຍັງຮັກ ແຟນໃໝ່ເຈົ້າກໍຕ້ອງການ ເລືອກສອງທາງແບບນັ້ນຄືຄົນຫຼາຍໃຈ ຂ້ອຍເອງກໍຍັງບໍ່ຮູ້ວ່າຊິເລືອກທາງໃດ ໃນເມື່ອຫົວໃຈຮັກທັງສອງຄົນ. ແຟນເກົ່ານ້ອງກໍຍັງຮັກ ແຟນໃໝ່ນ້ອງກໍຕ້ອງການ ເລືອກສອງທາງແບບນັ້ນຄືຄົນຫຼາຍໃຈ ນ້ອງເອງກໍຍັງບໍ່ຮູ້ວ່າຊິເລືອກທາງໃດ ໃນເມື່ອຫົວໃຈຮັກທັງສອງຄົນ ຖ້າເຈົ້າເລືອກບໍ່ໄດ້ ກໍຄົນ